ຫຼາຍໆຄົນທີ່ອາດຈະເບິ່ງວ່າ ເອີຍ ການເຕັ້ນມັນບໍ່ໄດ້ຫຍັງດອກ ຫຼືພໍ່ແມ່ຫຼາຍໆຄົນອາດຈະຄິດວ່າ ເອີຍ ການເຕັ້ນກໍເສຍເວລາເລື້ອຍເປື່ອຍ ຢາກໃຫ້ຕັ້ງໃຈຮຽນ ຫາວຽກຫາງານ. ແຕ່ວ່າຖາມວ່າມັນເປັນໄປໄດ້ບໍ່? ມັນເປັນໄປໄດ້. ຈາກໄທບ້ານດົງໂດກ ໄປຮອດສູ່ລອນດອນ Warner Brothers Studio ມັນເປັນໄປໄດ້. ມື້ນີ້ເຮົາຊິມາເວົ້າເລື່ອງໜັງ Kingsman The Secret Service ເນາະ ຫຼືວ່າໜັງ Kingsman ພາກແລກ ທີ່ວ່າຫຼາຍໆຄົນອາດຈະເຄີຍເບິ່ງມາແລ້ວເນາະ ແຕ່ວ່າສິ່ງທີ່ຫຼາຍໆຄົນອາດຈະຍັງບໍ່ຮູ້ແມ່ນ ຊີລິວນີ້ກໍໄດ້ໄປເປັນສະຕັນແມນຢູ່ເບື້ອງຫຼັງເນາະ ໄດ້ໄປຮ່ວມສະແດງໃນສາກການຕໍ່ສູ້ສາກສຸດທ້າຍເລີຍ ເຊິ່ງເປັນສາກຫຼັກເນາະ ທີ່ມີພະເອກສູ້ກັບພະເອກເນາະ. ຕົວນີ້ກໍຄິດວ່າເຮົາຊິມາເປີດໂປງເລື່ອງ ໃຫ້ດີເທວ ຫຼືວ່າບອກເລົ່າເນາະວ່າການເປັນມາເປັນຈັ່ງໃດ. ພະເອກສູ້ກັບກາເຊວ ກາເຊວ ແມ່ນລະ. Three, two, one, action. Everybody there? It's freezing. Why are we walking? You jacked the car keys. Oh, that's my car! Huge IQ, great performance in the Marines, but you gave up. Drugs, petty crime. Never had a job. Who are you? Your father saved my life. Dean says you're fair game. Boys, I've had a rather emotional day, so whatever your beef with Eggsy is, and I'm sure it's well-founded, I'd appreciate it if you could just leave us in peace. You should get out of the way, Grandad, or you'll get hurt. Manners maketh man. Do you know what that means? Then let me teach you a lesson. Are we going to stand around here all day, or are we going to fight? Sorry about that. Needed to let off a little steam. To everyone who said I never make it. Felt sorry for the boy, did you? Lord, weren't you mistaken? He's as much Kingsman material as any of them. More so. I got a dinner date with greatness. Mankind is the virus, and I'm the cure. Sounds like a lot of people are going to die. Do I look like I give a... You can't always please the crowd. Still not bowing down. This heavy crowd. Son of a bitch! ໜັງ Kingsman The Secret Service ແມ່ນພາກແລກເນາະ. ໂຕນີ້ຖ່າຍທຳແມ່ນຢູ່ລອນດອນ ຢູ່ອັງກິດ. ໂຕນີ້ໄດ້ໄປຖ່າຍທຳກໍແມ່ນຕອນປີ 2014 ຕົ້ນປີ 2014 ແລະ ສາຍແມ່ນປະມານທ້າຍປີ 2015. ທີ່ເຂົາເຈົ້າເລືອກຊີລິວເນາະ ໃນການສະແດງເປັນສະຕັນໃນເລື່ອງໂຕນີ້ ເພາະວ່າສິ່ງທີ່ເຂົາເຈົ້າຕ້ອງການ ໂຈດເຂົາເຈົ້າແມ່ນຕ້ອງການນັກເຕັ້ນບີບອຍເນາະ ທີ່ມີສະກິວສູງໃນທາງດ້ານ power move ເພາະວ່າເອົາໄປປະກອບໃນສາກທີ່ວ່າການຕໍ່ສູ້. ແຕ່ວ່າຄືນອກເໜືອຈາກນັ້ນ ມັນຕ້ອງການຄົນທີ່ມີໂປຣໄຟລ໌ທີ່ວ່າໃກ້ຄຽງກັບນັກສະແດງຍິງທີ່ສະແດງແກເຊລເນາະ ເຊິ່ງເປັນຜູ້ຍິງທີ່ບໍ່ສູງຫຼາຍ ແລະກໍເປັນຫຸ່ນຈ່ອຍໆ. ນັກສະແດງຜູ້ນັ້ນກໍແມ່ນໂຊເຟຍ ບູເທລາເນາະ ເຊິ່ງລາວກໍເຄີຍເປັນນັກເຕັ້ນຄືກັນ ລາວເຄີຍເປັນບີເກີລຄືກັນ. ເຊິ່ງຕອນໃນ ໜັງທີ່ປ່ອຍອອກໄປແລ້ວຫຼາຍໆຄົນຄິດວ່າແມ່ນລາວເຮັດແທ້ ລາວເປັນຄົນສະແດງພວກທ່າພວກນັ້ນແທ້ ແຕ່ຫຼາຍໆຄົນທີ່ເຂົາເຈົ້າຄຸກຄີກັບການເຕັ້ນຂອງຊີລິວ ເຂົາເຈົ້າກໍຊິເບິ່ງອອກເລີຍວ່າ ເອີ ອັນນີ້ແມ່ນລາຍ ເບິ່ງອອກແມ່ນຟອມຊີລິວ. ຫຼາຍໆຄົນກໍທັກມາວ່າ ເອີ ແມ່ນຊີລິວແມ່ນບໍ່? ຕອນແລກໆຕິດຕໍ່ມາກໍມາບອກວ່າເປັນໜັງ The Secret Service ແລ້ວກໍລອງ Google ເບິ່ງວ່າມັນມີ The Secret Service ບໍ່ ຄືບໍ່ມີຂໍ້ມູນຫຍັງເລີຍຢູ່ອິນເຕີເນັດ ບໍ່ມີແມ້ແຕ່ວ່າມີໃຜສະແດງແດ່ ມີເປັນເລື່ອງລາວຈັ່ງໃດບໍ່ຮູ້ເລີຍເນາະ. ທີ່ແລກໆຕິດຕໍ່ມາກໍຊິແມ່ນໝູ່ນັກເຕັ້ນຄົນເກົາຫຼີຢູ່ອອສເຕຣເລຍ ນັກເຕັ້ນຊື່ດັງລະດັບໂລກ B-boy Blonde ເນາະ. ລາວຕິດຕໍ່ມາ ລາວແຊັດມາ ລາວມາບອກວ່າ ອັນນ່າ ມີຜູ້ກຳກັບຜູ້ໜຶ່ງ ລາວຢາກຕິດຕໍ່ຫາມາ ຢາກໄດ້ຊີລິວໄປສະແດງໜັງ. ຕອນແລກເຮົາກໍແບບວ່າ ເອີ ກໍໂອເຄ ເຂົາເຈົ້າຢາກໄດ້ເບີຕິດຕໍ່ ສາມາດຕິດຕໍ່ຫາໃຜໄດ້ ເຮົາກໍໂອເຄ ຕິດຕໍ່ມາໂລດ. ເອົາເບີຕິດຕໍ່ໄປໃຫ້ລາວ ບໍ່ຮອດເຄິ່ງຊົ່ວໂມງ ໄດ້ຮັບສາຍເນາະ ຈາກຕ່າງປະເທດໂທມາ ແລ້ວກໍແມ່ນ Brad Allen Brad Allen ຕອນແລກເຮົາກໍບໍ່ໄດ້ຮູ້ດອກວ່າແມ່ນໃຜເນາະ. ລາວຕິດຕໍ່ມາ ລາວຖາມວ່າ ຕອນນີ້ຢາກໄດ້ຊີລິວໄປສະແດງໜັງຢູ່ອັງກິດ ເປັນບົດ ເປັນສະຕັນໃຫ້ຕົວລະຄອນຜູ້ຍິງ. ເຮົາກໍງົງວ່າ ເອີ ມັນເປັນແນວໃດເນາະ ແຕ່ວ່າລາວກໍຖາມວ່າ ອັນນ່າ ສົນໃຈເຂົ້າຮ່ວມບໍ່ ເປັນສະຕັນແມນ ແຕ່ວ່າຕ້ອງໄປ ຕອນນັ້ນກໍຄືໄປຊ້ອມກັນມາ ແຕ່ວ່າກັບໄປບ້ານແລ້ວ ແຕ່ລະຄົນກໍຢູ່ບ້ານແລ້ວ ກໍເລີຍວ່າ ພໍດີບ້ານຢູ່ໃກ້ໆກັນ ກໍເລີຍວ່າຖາມເຢເນາະວ່າ ເອີ ຢູ່ບ້ານບໍ່ ດຽວຊິໄປຫາເດີ. ມັນກໍງົງໆເລີຍວ່າ ເພາະວ່າຕອນນັ້ນກໍປະມານ 10 ໂມງຫຍັງລະ ກໍຂີ່ລົດອອກໄປຫາ ແລ້ວກໍມີຫຍັງບໍ່ ເອີ ກໍພໍດີກໍໄດ້ຮັບການຕິດຕໍ່ມາຈາກອັງກິດ ວ່າຢາກໃຫ້ໄປສະແດງໜັງ ເປັນສະຕັນແມນ ລາວກໍວ່າ ອໍ ກໍແລ້ວແຕ່. ແລ້ວກໍຄືເຂົາເຈົ້າບອກວ່າ ໂອເຄ ອີກ 2 ມື້ ໃຫ້ໄປກຸງເທບ ໄປເລີ່ມແລ່ນໜັງສື ແລ່ນວີຊາ. ຕອນນັ້ນກໍຄືເຄື່ອງຫຍັງກໍຍັງບໍ່ໄດ້ກຽມ ບໍ່ໄດ້ບອກໃຜ ບໍ່ໄດ້ຫຍັງ. ກໍຕອນແລກກໍຄິດວ່າ ເອີ ອາດຈະແລ່ນໜັງສືອາດຈະບໍ່ດົນຕິ ເພາະວ່າປົກກະຕິແລ່ນໜັງສືກໍຊິປະມານອາທິດໜຶ່ງ ຂໍວີຊາເນາະ. ອັນນີ້ຢູ່ໄປປະມານເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງ ເພາະວ່າຂັ້ນຕອນມັນກໍຊິຢາກຫຍຸ້ງຍາກໜ້ອຍໜຶ່ງ ມັນລາຍລະອຽດຫຼາຍ. ຕອນນັ້ນກໍເວົ້າເລື່ອງວີຊາເນາະ ມັນເປັນວີຊາເຮັດວຽກຊົ່ວຄາວ ເຊິ່ງລະອຽດ ຄ່ອນຂ້າງລະອຽດ ເຂົາເຈົ້າກໍຊິຖາມຂໍ້ມູນຫຼາຍ ແລ້ວກໍຕ້ອງມີພາດທີ່ວ່າຕ້ອງສຳພາດຊີລິວເນາະ ທີ່ວ່າເປັນພາສາອັງກິດ ເຊິ່ງຕອນນັ້ນຊີລິວເວົ້າພາສາອັງກິດບໍ່ໄດ້ ບໍ່ໄດ້ ບໍ່ໄດ້ເລີຍ. ຕອນແລກເຮົາກໍພະຍາຍາມເຈລະຈາວ່າໃຫ້ລົມຜ່ານເຮົາໄດ້ບໍ່ ເພາະວ່າເຮົາເປັນຜູ້ແປພາສາໃຫ້ລາວ ເຂົາເຈົ້າກໍບອກວ່າບໍ່ໄດ້ ຕ້ອງແມ່ນເຈົ້າໂຕເປັນຄົນຕອບຄຳຖາມ. ກໍເລີຍວ່າ ຕອນນັ້ນກໍນັ່ງຢູ່ໂຮງແຮມນຳກັນ ເຂົາເຈົ້າກໍບອກວ່າ ໂອເຄ ເຂົາເຈົ້າຊິໂທມາ ຄືໂທມາ ເຂົາເຈົ້າກໍຖາມເລື່ອງລາຍລະອຽດວ່າແມ່ນຜູ້ໃດຕິດຕໍ່ມາ ແມ່ນ ເຊິ່ງຕອນນັ້ນເຮົາແມ່ນ B-boy Blonde ເນາະ ແຕ່ວ່າເຂົາເຈົ້າກໍຖາມວ່າຊື່ແທ້ລາວເດແມ່ນຊື່ຫຍັງ ເຊິ່ງອັນນີ້ດ້ວຍທີ່ວ່າເປັນໝູ່ກັນຢູ່ເຟສບຸກ ເລີຍຮູ້ຊື່ແທ້ ອັນນີ້ກໍຕ້ອງໄດ້ຂຽນເຈ້ຍໆໃຫ້ລາວ ແລ້ວອັນນີ້ກໍເພິ່ນກໍມາເວົ້າເອົາ ແລະ ແຕ່ລະອັນ ແຕ່ລະຄຳຖາມວ່າມີໃຜເປັນຜູ້ຕິດຕໍ່ແດ່ ກໍມີ Brad Allen ທີ່ວ່າໂທມາ ເຮົາກໍຕ້ອງໄດ້ຂຽນຊື່ Brad Allen ໃຫ້ໃຜແດ່ ຈັ່ງໃດ ແລ້ວກໍມີການປະສານທາງອີເມວນຳກັບທີມງານພວກໂປຣດັກຊັນເນາະ ເຂົາເຈົ້າກໍຕິດຕໍ່ມາຄືກັນ ກໍຕ້ອງເອົາຊື່ຂອງແຕ່ລະຄົນທີ່ເຂົາເຈົ້າຮ່ວມໂປຣເຈັກ ກະທີ່ເຂົາເຈົ້າຄໍອໍດິເນດນຳເຮົາ ຕ້ອງປ້ອນຂໍ້ມູນໃຫ້ ເຊິ່ງຕອນນັ້ນເຮົາກໍຢ້ານວ່າ ຄັນເຮົາໃຫ້ຂໍ້ມູນບໍ່ຄົບ ຫຼື ບໍ່ລະອຽດ ເຂົາເຈົ້າກໍອາດຈະມີບັນຫາບໍ່ ກະໄຄແດ່ ກະບໍ່ມີບັນຫາ ແຕ່ວ່າການລໍຖ້າກໍຮູ້ສຶກວ່າດົນຫຼາຍ ເພາະວ່າການເຄື່ອນໄຫວໃນກຸງເທບກໍຍາກຫຼາຍຕອນນັ້ນ ເພາະວ່າເຂົາເຈົ້າປິດຖະໜົນ ແຕ່ຕອນນັ້ນເຂົາເຈົ້າໂທມາບອກວ່າ ໃຫ້ມາເອົາວີຊາເດີ ມື້ນີ້ ບໍ່ຊັ້ນແລ້ວແມ່ນບໍ່ໄດ້ ແລະ ຕອນນັ້ນມັນເຫຼືອປະມານ 15 ນາທີ ກໍໄດ້ຂຶ້ນລົດຈັກທີ່ເຂົາຈ້າງ ແລ້ວກໍໄປ ພາຍໃນ 15 ນາທີ ພໍດີໄດ້ຂ່າວວ່າ ເອີ ໄດ້ວີຊາປຶບ ເຮົາກໍແຈ້ງທາງອັງກິດ ແລ້ວເຂົາເຈົ້າກໍຊື້ປີ້ຍົນໃຫ້ເລີຍເນາະ ເຊິ່ງສິ່ງທີ່ໜ້າຕົກໃຈທີ່ສຸດແມ່ນເຂົາເຈົ້າຊື້ປີ້ຍົນ First Class ໃຫ້ ເຊິ່ງ ດ້ວຍທີ່ວ່າຕົວເອງບໍ່ເຄີຍຂີ່ແມ້ແຕ່ business class ເນາະ first class ເຮົາກໍແບບວ່າ ມັນກໍອາດຈະໝາຍຄວາມວ່າ economy ແຕ່ວ່າໃນພາສາຂອງສາຍການບິນຕົວນັ້ນກໍອາດຈະເປັນ first class ແຕ່ວ່າເຮົາໄປຂຶ້ນເນາະ ເຮົາກໍໄປຂຶ້ນທາງ economy ແລ້ວເຂົາເຈົ້າວ່າບໍ່ແມ່ນ ເພິ່ນກໍເຂົ້າອີກທາງໜຶ່ງ ເຮົາກໍເຂົ້າໄປ ເຮົາຈົນງົງ ອ້າວ ແບບມັນເໜືອກວ່າ business class ບ່ອນວ່າແບບມັນສາມາດນອນລົງໄດ້ ແລ້ວກໍຈະມີອາຫານມາໃຫ້ຕະຫຼອດ ແລ້ວກໍນັ່ງ ແລ້ວກໍຄືສະບາຍ ບໍ່ເຄີຍຊິຂີ່ຍົນທີ່ສະບາຍສ່ຳນີ້ມາກ່ອນ. ບໍ່ເຄີຍໄດ້ປະສົບການ first class ຢູ່ເທິງຍົນຈັກເທື່ອ. ເຂົາເຈົ້າກໍຄືຊິງົງ ສອງຄົນກໍຍັງງົງນະ ຄືແບບວ່າ ຕັ້ງແຕ່ແບບວ່າມາເຮັດວີຊາ ແລ້ວມາຖ້າເອົາວີຊາເນາະ ຕອນນັ້ນຍັງຈື່ໄດ້ວ່າເກືອບ ຍັງແບບ 50-50 ໄດ້ວ່າຊິໄດ້ວີຊາຫຼືບໍ່ໄດ້ເດ້ ແບບວ່າບໍ່ແມ່ນວ່າໄປຖ້າເດືອນໜຶ່ງແລ້ວແມ່ນຊິໄດ້ເດ້ ເພາະວ່າຍັງຕ້ອງໄດ້ໄປສຳພາດ ແລ້ວກໍເກັບເອກະສານ ເພາະການເຮັດວຽກຢູ່ນອກປະເທດ ແລ້ວກໍບໍ່ມີປະສົບການ ແລ້ວກໍພາສາອັງກິດບໍ່ໄດ້ ມັນມີແບບບັນຫາຫຼາຍນະ. ຄືບໍ່ມີຄວາມຮູ້ເລີຍວ່າມັນແມ່ນກຳລັງຊິໄປເຮັດໜັງກ່ຽວກັບຫຍັງ ຫຼືວ່າຢູ່ໃສ ເພາະວ່າບໍ່ເວົ້າພາສາອັງກິດເນາະ ເລີຍບໍ່ໄດ້ມີຄວາມແບບອິນເນີເຂົ້າໄປໃນວ່າ ໂອ້ ເຮົາກຳລັງຊິໄປເຮັດໜັງຟອມໃຫຍ່ເດ້ ເຮົາກຳລັງຊິໄປເຮັດໜັງຢູ່ໃນໂຮງເດ້ ຊີ້ນະ ກໍບໍ່ມີແບບຄຳຖາມໃນຫົວນະ ຮູ້ແຕ່ວ່າ ໂອເຄ ຊິໄປ ແລ້ວກໍໄປເນາະ ໄປ. ແຕ່ຮອດກໍມັນຖືກເດືອນມັງກອນ ມັນກໍຍັງໜາວຢູ່ຫັ້ນ ກໍຢູ່ອັງກິດກໍຝົນຕົກຕະຫຼອດອີກ ກໍເລີຍບອກ ຕ້ອງເອົາເສື້ອໜາວເດີ ຕ້ອງເອົາເສື້ອໜາໆໄປນຳ. ອັນນີ້ກໍດ້ວຍທີ່ວ່າເຮົາຢູ່ນຳອາກາດຢູ່ບ້ານເຮົາມັນຮ້ອນຢູ່ແລ້ວ ບໍ່ໄດ້ມີເຄື່ອງແບບນັ້ນປານໃດ ເສື້ອແຂນຍາວອາດຈະມີສອງສາມໂຕ ແຕ່ມັນບໍ່ໄດ້ໜາພໍ. ເອົາໄປຫັ້ນກໍຢາກວ່າໜາວ ສັ່ນຫຼາຍ ຈົນບໍ່ຢາກອາບນ້ຳ. ແມ່ນລະ ໄປຖືກຊ່ວງໜາວເລີຍ ໜາວ. ຄັນວ່າມື້ປົກກະຕິກໍຊິຢູ່ປະມານ -5 -5 ຄັນມື້ໜາວແຮງກໍ -15 ບວກກັບຝົນອີກ. ໄປຮອດອັງກິດກໍ ເຂົາເຈົ້າກໍມີລົດມາຮັບນະ ໄປສົ່ງຢູ່ໂຮງແຮມກ່ອນ ກໍຄືເຮົາກໍຍັງງົງໆຢູ່ ເພາະວ່າແບບຍັງບໍ່ໄດ້ເຈີທີມງານຫຍັງເທື່ອ ກໍຄືເຂົາເຈົ້າພາມາໂຮງແຮມກ່ອນ ກໍມີແຕ່ບອກວ່າ ໂອເຄ ໄປເຊັກອິນ ແລ້ວກໍພັກຜ່ອນກ່ອນ. ຄືເອົາຕາຕະລາງໃຫ້ເນາະ ວ່າ ມື້ຕໍ່ມາຊິມີລົດມາຮັບ ພາໄປສະຕູດິໂອ ມາເຈີກັບທີມງານ ກໍໄດ້ມາເຈີກັບຜູ້ທີ່ປະສານທາງອີເມວເນາະ ທາງທີມງານໂປຣດັກຊັນ ແລ້ວກໍເຂົາເຈົ້າຣີຄຣູດເຮົາ ແລ້ວກໍເຂົາເຈົ້າກໍແນະນຳທີມງານ ເພາະວ່າໃນທີມງານເຂົາເຈົ້າກໍມີຫຼາຍໆຄົນ ເພາະກໍມີພວກພາກສ່ວນທີ່ວ່າເວົ້າເລື່ອງການຈ້າງ ບາງຄົນກໍຊິເວົ້າເລື່ອງເອກະສານ ບາງຄົນກໍຊິເວົ້າເລື່ອງປີ້ຍົນ ເລື່ອງທຣານສະປອດຢ່າງດຽວ ແລ້ວກໍເລື່ອງເພີດຽມຫຍັງຕ່າງໆ ກໍໄດ້ໄປເບິ່ງສະຕູດິໂອ ກໍແບບວ່າ ໂອ້ ມັນໃຫຍ່ ໃຫຍ່ຫຼາຍ. ກໍໄດ້ໄປເຈີກັບ Brad Allen ເນາະ Brad Allen ລາວກໍເປັນຄົນໂຕນ້ອຍໆ ທີ່ຈິງເຮົາກໍບໍ່ຈື່ລາວດອກ ເພາະວ່າລາວກໍມີໜວດມີຫຍັງ ແຕ່ວ່າບັດມາເບິ່ງປະຫວັດລາວແລ້ວແບບວ່າ ອໍ ແມ່ນຜູ້ນີ້ນີ້ເອງ ຄືໃນໜັງເສີນຫຼົງເນາະ ຫຼືໜັງ Jackie Chan ລາວຊິເອີ້ນໄດ້ວ່າເປັນມືຂວາຂອງ Jackie Chan ເລີຍ ແລ້ວລາວເປັນມືຂວາ ລາວຢູ່ໃນທີມສະຕັນເນາະ ຕັ້ງແຕ່ລາວເລີ່ມຈາກເປັນສະຕັນ ເປັນແຄ່ຕົວປະກອບ ທີ່ວ່າຢູ່ໃນສາກການຕໍ່ສູ້ທົ່ວໄປ ຈົນວ່າໄດ້ໄປເປັນເມນຄາແຣັກເຕີ ກໍຊິເຫັນໃນໜັງຫຼາຍໆເລື່ອງແຫຼະ ລາວເປັນຂາຄູ່ ຫຼືເປັນມືຂວາຂອງ Jackie Chan ແຫຼະ. ເຮົາໄດ້ໄປເຈີລາວກໍຮູ້ສຶກວ່າລາວມີອໍຣາເນາະ ແບບວ່າ ເພາະວ່າເຮົາໄປເຈີລາວ ລາວກໍແບບຊິວໆ ແຕ່ວ່າແບບລາວກໍສຶກສາຂໍ້ມູນ ແລະກໍສຶກສາໂປຣໄຟລ໌ຊີຣິວມາດີ ລາວກໍແບບວ່າ ຂ້ອຍຮູ້ວ່າເຈົ້າເຮັດຫຍັງໄດ້ແດ່ ຂ້ອຍຕັ້ງເລືອກເຈົ້າມາ ເພາະວ່າຂ້ອຍຮູ້ວ່າເຈົ້າຊິສາມາດຕອບສະໜອງອັນສິ່ງທີ່ຂ້ອຍຕ້ອງການ ກໍຄືເປັນສາກຕໍ່ສູ້ທີ່ໃຊ້ສິລະປະການເຕັ້ນ ເບຣກແດນ ຫຼື ບີບອຍເນາະ ຮ່ວມປະສົມນຳ. ຄືເຮົາກໍເຄີຍຢູ່ເບື້ອງຫຼັງກອງຖ່າຍ MV ເນາະ ນ້ອຍໆ ຢູ່ລາວ ເຮົາກໍເຫັນຢູ່ວ່າ ວິທີການເຮັດວຽກ ວິທີການຕັ້ງໄຟ ມຸມກ້ອງນີ້ນັ້ນໄປ ໂອເຄ ເຮົາພໍເຂົ້າໃຈຄອນເຊັບ ແຕ່ວ່າອັນນີ້ຄືແບບໄປເປີດໂລກໃໝ່ເລີຍ ເພາະວ່າມັນສະເກວມັນໃຫຍ່ແຮງ ກໍຄືເລື່ອງອຸປະກອນກໍບໍ່ທຳມະດາ ເລື່ອງ ແມ້ແຕ່ເລື່ອງເຄື່ອງນຸ່ງໃຫ້ສະຕັນ ໃຫ້ນັກສະແດງຕົວປະກອບຫຍັງຕ່າງໆ ເຂົາເຈົ້າມີແບບເປັນສາງໃຫຍ່ໆເລີຍ ກໍຄືມີທຸກໄຊອີກ ຄືເຄື່ອງນຸ່ງຂອງຊີລິວທີ່ໃຊ້ໃນການຖ່າຍທຳ ຊຸດຂອງກາເຊລເນາະ ທີ່ວ່າລາວໃສ່ ໂຕນີ້ເຂົາເຈົ້າຂໍເລື່ອງໄຊຫຍັງຕ່າງໆ ຕັ້ງແຕ່ກ່ອນເຮົາໄປອີກ ເພື່ອເຂົາເຈົ້າໄດ້ຕັດສູດໃຫ້ ໄດ້ຕັດຊຸດໃຫ້ພ້ອມ ຄືເຂົາເຈົ້າຊິລະອຽດຈົນວ່າໃສ່ເສື້ອຊັ້ນໃນຂອງຜູ້ຍິງເລີຍເດ້. ຕອນນັ້ນໄດ້ໃສ່ ລະອຽດປານນັ້ນເລີຍ. ໃສ່ ຕອນແລກລາວກໍແບບວ່າ ເອະ ເປັນຫຍັງຕ້ອງໃສ່ ບໍ່ໃສ່ກໍໄດ້ຕິ ບອກ ເພາະວ່າມັນຢູ່ທາງໃນ ແຕ່ເຂົາເຈົ້າບອກວ່າມັນຕ້ອງໃສ່ ເພາະວ່າເວົ້າເລື່ອງເກັບລາຍລະອຽດ ຄັນເວົ້າເລື່ອງລາຍລະອຽດ ເຂົາເຈົ້າໃຫ້ໃສ່ເປັນ G string ສ່ຳນະ ມັນກໍແບບ ໂອເຄ ມັນກໍເຂົ້າໃຈວ່ານ້ອງລາວກໍແບບວ່າ ໂອ້ ແບບບໍ່ໃສ່ແລ້ວວ່າຂ້ອຍຢູ່ຍາກ ຂ້ອຍບໍ່ລຶ້ງຊີ້ນະ ແຕ່ວ່າກໍເປັນອຸປະສັກເລັກໆນ້ອຍໆໄປເນາະ ເພາະວ່າມັນກໍຊິມີເລື່ອງ ແລ້ວກໍເລື່ອງເຮັດໃສ່ວິກ ອັນນີ້ໃສ່ວິກ ມັນບໍ່ແມ່ນແຄ່ວ່າເຮົາຊຸບ ກໍຄືໂຕນີ້ເຂົາເຈົ້າກໍຊິເວົ້າເລື່ອງວ່າຫຍິບໄດ້ຫຍິບຫຍັງເພື່ອໃຫ້ມັນຢູ່ອີກ ເພາະວ່າມັນຕ້ອງຢູ່ຫົວອີກ ກໍຄືຂະໜາດເປັນສາກຊ້ອມຊື່ໆ ກໍຕ້ອງແບບເອົາແບບເຕັມຍົດໂລດ. ການແຕ່ງໂຕເກືອບຊິວ່າເກືອບເອົາທຸກດີເທວເລີຍ ເປັນທັງຊົງຜົມ ທັງເສື້ອຜ້າ ທັງອັນ ຊີນນີ້ກໍເພິ່ນກໍຊິໃສ່ເປັນສີຂຽວເນາະ ເພາະເປັນສະຕັນແມນ ໃສ່ CG ມາທັບເອົາ ກັບໜ້າຈະມີໂຕ ໜ້າ ແລ້ວກໍມີເປັນຈ້ຳ ຈ້ຳ. ຊີນໂຕຂອງຊີລິວ ຊີນຫຼັກທີ່ສະແດງ ຮູ້ສຶກວ່າໜ້າຈະ 2 ຫາ 3 ມື້ ເພາະຕ້ອງໄດ້ເກັບລາຍລະອຽດ ແລະ ຕ້ອງໄດ້ເກັບຫຼາຍມຸມກ້ອງອີກ ຄືໃນຮອບໜຶ່ງຈະຕ້ອງເກັບມຸມກ້ອງມຸມໜຶ່ງ ແຕ່ວ່າເຖິງວ່າມັນຊິມີອີກມຸມໜຶ່ງ ກ້ອງທີ່ວ່າເຂົາເຈົ້າສາມາດເຄື່ອນຫຼາຍມຸມໄດ້ເນາະ ແຕ່ວ່າຄືເວົ້າເລື່ອງເປັນເທກເນາະ ເປັນເທກ ກໍຄືມັນຕ້ອງໄດ້ເຮັດຫຼາຍເທື່ອ ເພາະວ່າຕ້ອງໄດ້ເຮັດໃຫ້ມັນເປະໆ ໜຶ່ງມາກໍຄືຕ້ອງໃຫ້ມັນໄດ້ຕາມໃຈຂອງຜູ້ກຳກັບ ແລະ ອີກອັນໜຶ່ງກໍຄືຊີລິວເອງກໍຕ້ອງບໍ່ພາດ. ແມ່ນໆ ສຳຄັນແມ່ນໃຫ້ເປັນທຳມະຊາດທີ່ສຸດ ຄິດວ່າໃນຕອນນັ້ນ ແລ້ວກໍໃຫ້ມີແພຊຊັນທີ່ແບບວ່າເວລາເຮັດອອກມາໃຫ້ມັນເບິ່ງຄືເປັນການຕໍ່ສູ້ທີ່ສຸດນະ ບໍ່ແມ່ນແຄ່ວ່າເຮົາເຮັດເປັນທ່າເຕັ້ນ ຄິດວ່າໃນຕອນນັ້ນແມ່ນໃຫ້ອິເມຈິນວ່ານະເປັນການຕໍ່ສູ້. ເພາະວ່າເວລາໝູນເນາະ ຕ້ອງໃຫ້ມັນໃກ້ກັບນັກສະແດງ ໃກ້ທີ່ສຸດກັບສະຕັນ ກັບພະເອກເນາະ ເພາະມັນເປັນສາກຕໍ່ສູ້ ຕ້ອງໃຫ້ມັນໃກ້ຄຽງທີ່ສຸດ. ສະນັ້ນສະຕັນເອງກໍຕ້ອງກະຈັງຫວະວ່າຖອຍຕອນໃດ ໂດດຕອນໃດ ເພາະວ່າມັນຕ້ອງເອົາໃກ້ໆເລີຍ. ກໍໃຄຢູ່ເນາະ ບໍ່ໄດ້ໄປເຕະກັບເຈົ້າຢູ່. ທີ່ຈື່ໄດ້ວ່າແມ່ນເຮົາມີຊ້ອມຢູ່ທາງຫຼັງນຳເນາະ ທາງຫຼັງທີ່ແບບວ່າຝຶກກ້ອງໄວ້ນຳ ແລ້ວກໍໄປສະແດງໃນຕົວຈິງທີ່ອອກໃນໜັງເລີຍ. ທັງມີຊ້ອມເບື້ອງຫຼັງ ແລ້ວກໍຊ້ອມໃນສະຖານທີ່ ແລ້ວກໍຖ່າຍແທ້ຕ່າງຫາກອີກ. ຊ້ອມຮູ້ສຶກວ່າໜ້າຈະເກືອບທິດພຸ້ນແຫຼະ ເພາະວ່າ ກຽມເນາະ ຄືແບບມາໃຫ້ເບິ່ງກ່ອນ ມາໃຫ້ເບິ່ງວ່າເຮັດຈັ່ງໃດແດ່ ແລ້ວກໍຈຶ່ງມາຈັດວ່າຊິເຮັດທ່າຄອມໂບໃດ ແລ້ວກໍມັນມີການປ່ຽນແປງແດ່ ແລ້ວກໍຕາມການວາງຕົວຈິງແດ່ ເພາະວ່າບາງອັນກໍແມ່ນເຮົາວາງເປັນຄອມໂບ ແຕ່ວ່າບາດແລ້ວເອົາມາໃຊ້ຕົວຈິງກັບໃນມຸມກ້ອງມັນຜ່ານບໍ່ ອັນນີ້ກໍອີກເລື່ອງໜຶ່ງ ເພາະວ່າຮູ້ສຶກວ່າເຮົາໄດ້ປັບ ເພາະວ່າຕອນທີ່ເຮົາອອກແບບຕອນແລກກັບຕົວທີ່ວ່າເຮົາໄປໃຊ້ໃນຕົວຈິງມັນຕ່າງກັນເນາະ. ຕັ້ງແຕ່ພວກຄົນທີ່ເປັນຊ່າງແຕ່ງໜ້າ ພວກທີ່ເປັນປະສານຫຍັງ ທຸກຄົນເຂົາເຈົ້າເທກແຄເຮົາດີຫຼາຍ ແບບເປັນກັນເອງ ແລ້ວກໍເຮັດໃຫ້ເຮົາຮູ້ສຶກບໍ່ກົດດັນ ຮູ້ສຶກຢູ່ຫັ້ນແລ້ວມ່ວນ. ແມ່ນໆ ເຮັດວຽກກໍແບບເປັນສະບາຍໆ ເຂົາເຈົ້າກໍຊິຖາມຕະຫຼອດ ແມ້ແຕ່ມື້ທີ່ເຮົາເກັບໂຕວ່າ ມື້ນີ້ໂອເຄ ເຂົາເຈົ້າບໍ່ຕ້ອງການໃຫ້ເຮົາເຂົ້າໄປ ເຮົາກໍເກັບໂຕຢູ່ໂຮງແຮມ ຫຼືໄປເລາະກໍໄດ້ ເຮົາກໍໄປເບິ່ງໄປທ່ຽວຊົມເມືອງ ເຂົາເຈົ້າກໍຊິມາຖາມຕະຫຼອດ ເປັນຈັ່ງໃດ ກິນເຂົ້າໄດ້ບໍ່ ອີ່ຫຍັງນີ້ ມີໂອເຄຢູ່ບໍ່ທຸກຢ່າງ. ຄືອັນນັ້ນກໍເປັນປະສົບການໄປທ່ຽວລອນດອນ ກໍຊິວ່າເປັນ ຄັ້ງແລກແທ້ໆຂອງຕົວເອງຄືກັນ ໄດ້ໄປ. ຄືກັນ ຄິດວ່າອັນທີ່ຕື່ນເຕັ້ນທີ່ຈິງແມ່ນຊິໄດ້ໄປອັນນ່າ ຢ້ຽມຢາມລອນດອນຫຼາຍກວ່າຊິໄປເປັນສະຕັນແມນໃນໜັງນະ ໃນຄວາມຕື່ນເຕັ້ນໃນຕອນນັ້ນນະ ເພາະວ່າບໍ່ໄດ້ຮູ້ກ່ຽວກັບໜັງຫຍັງຫຼາຍ ມີແຕ່ວ່າ ໂອ້ ຊິໄປອັນນ່າ ອັງກິດເນາະ. ແລ້ວກໍມີໂຮງແຮມກໍມີສະລອຍນ້ຳ ກໍຄ້າຍວ່າຕອນແລກເຂົາເຈົ້າໃຫ້ໄປຢູ່ບ່ອນໜຶ່ງເນາະ ແລ້ວບັດແລ້ວເຂົາເຈົ້າປ່ຽນໂຮງແຮມໃຫ້ ເພາະວ່າເຮົາກໍຣີເຄວສຢາກໄດ້ບ່ອນຊ້ອມແດ່ ແຕ່ວ່າສ່ວນໃຫຍ່ຢູ່ຫັ້ນມັນກໍອາດຈະບໍ່ໄດ້ອຳນວຍ ຫຼື ສາມາດຫາໄດ້ງ່າຍ ມັນມີແຕ່ ມີໂຕໜຶ່ງເນາະ ໂຕລ່າສຸດເຮົາໄປແລ້ວມັນຊິມີຫ້ອງຊ້ອມຢູ່ຫ້ອງໜຶ່ງ. ແມ່ນໆ ມີທັງຊ້ອມແລ້ວກໍມີອ່າງລອຍນ້ຳອີ່ຫຍັງ. ເພາະຕອນແລກເຮົາຢູ່ແຍກກັບສະຕັນແມນກັບນັກສະແດງຜູ້ອື່ນ ເຮົາຢູ່ແຍກ ເຮົາຢູ່ອີກໂຮງແຮມໜຶ່ງ ແລ້ວເຮົາຂໍຍ້າຍ ກໍຄ້າຍໆວ່າແມ້ແຕ່ການໄປລົງໄປກິນເຂົ້າເຊົ້າຫຍັງ ເຮົາກໍຍັງແບບງົງໆວ່າ ເອະ ຢູ່ນີ້ເຂົາເຈົ້າເຮັດຈັ່ງໃດບໍ່ ເພາະວ່າເຮົາກໍບໍ່ໝັ້ນໃຈວ່າມັນຊິຄືຢູ່ໄທ ຄືຢູ່ບ້ານເຮົາບໍ່ ແຕ່ລະບ່ອນເຮົາໄປ ບາງອັນກໍຊິແບບວ່າ ເອະ ອັນນີ້ຢາກເອົາໄວ້ກິນຈັກໜ່ອຍ ແຕ່ວ່າໃສ່ເສື້ອແລ້ວກໍເອົາໄປ. ເອີ ປະສົບການຄັ້ງແລກຄັ້ງສອງທີ່ອັນນ່າໄດ້ໄປອັງກິດເນາະ ເລີຍແບບທຸກຢ່າງແບບໃໝ່ໝົດ. ມັນກໍ ຄັນວ່າແມ້ແຕ່ພວກທີ່ເຂົາເຈົ້າແຕ່ງໜ້າແຕ່ງຜົມ ເຂົາເຈົ້າກໍມີຄວາມຕື່ນເຕັ້ນໃນໜ້າວຽກ ເຂົາເຈົ້າກໍວ່າ ໂອ້ ອັນຍ່າງໄປສະຕູທາງຂ້າງ ເມື່ອກີ້ນີ້ເຂົາເຈົ້າວ່າມີເດວິດ ເບັກແຮມມາ ມີເລດີ້ ກາກ້າມາ ແບບນີ້ ກໍເຮົາກໍແບບຢາກໄປເບິ່ງຄືກັນ ແຕ່ປົກກະຕິເຂົາເຈົ້າຊິບໍ່ໃຫ້ຂ້າມສະຕູດິໂອກັນໄປ ເພາະເຂົາເຈົ້າຊິມີທີມງານຂອງໃຜຂອງລາວນັ້ນແຫຼະ ແຕ່ວ່າຄືແມ້ແຕ່ການກິນກໍຄືພັກທ່ຽງ ພັກຄ່ຳ ເຂົາເຈົ້າກໍຊິມີເປັນລົດ ແລ້ວກໍເຮົາໄປຕັກອາຫານກິນໃຫ້ກອງຖ່າຍ. ແບບທຸກຢ່າງຊິມເປິ້ນເລີຍເນາະ ແບບຊີນນີ້ໂມງນີ້ແມ່ນກຽມມາຮອດສະຕູດິໂອແລ້ວ ກຽມໄປແຕ່ງໂຕ ເຊັກເລື່ອງອັນເສື້ອຜ້າ ແລ້ວກໍປັບປຸງໂຕໃດ ແລ້ວກໍເກັບຜົມເນາະ ສຳຄັນກໍແມ່ນຜົມ ເພາະເຮັດພາວມູຟເດ້ ຄັນເກັບບໍ່ແຮງກໍແບບວ່າ ທີ່ຈິງເນາະ ແລ້ວເພິ່ນກໍວ່າຊີຣຽສຢູ່ໜ້ອຍໜຶ່ງເນາະ ເພິ່ນເຫັນວິດີໂອວ່າຊິໄປເຮັດແບບໃດ ອັນຊ່າງຜົມຫັ້ນນະ ວ່າຊິເຮັດແບບໃດ ເພິ່ນເຫັນວິດີໂອວ່າ ໂອ້ ເຮົາຊິໄປເຮັດແອັກຊັນແບບນີ້ໃດ ເພິ່ນກໍ ໂອ້ ທັກແບບທັກໃຫ້ແບບວ່າບໍ່ຫຼຸດແທ້ໆນະ ແບບເຮັດແລ້ວ ແລ້ວກໍມາດຶງມາຫຍັງ. ໃສ່ວິກເທື່ອໜຶ່ງກໍ 2 ຊົ່ວໂມງ ເອົາອອກກໍ 2 ຊົ່ວໂມງ. ເອີ ໃຊ້ເວລາດົນຢູ່. ແຕ່ງໜ້າຕ່າງຫາກອີກ ແຕ່ງໜ້າ ແຕ່ງ ແລ້ວກໍແຕ່ງເອົາໃສ່ເຄື່ອງ ອັນນີ້ເວລາເພິ່ນຢາກເຂົ້າຫ້ອງນ້ຳເນາະ ອອກຫຍັງຊີ້ກໍຍາກອີກ. ສຳຄັນເລີຍແຫຼະວ່າຫຼາຍຄົນອາດຈະຍັງເບິ່ງການເຕັ້ນທົ່ວໄປ ຫຼືວ່າການເຕັ້ນຮິບຮອບ ເຈາະຈົງຮິບຮອບ ການເຕັ້ນບີບອຍນີ້ນະ ມັນບໍ່ແມ່ນແຄ່ເຕັ້ນນອນໝູນຫົວເກືອບພື້ນ. ບາງຄົນກໍຊິແບບ ເຕັ້ນຢູ່ພື້ນ ມັນຕ່ຳ ມັນຕ້ອຍຕ່ຳ ແຕ່ວ່າອັນນີ້ເປັນຕົວຢ່າງໃຫ້ເຫັນເລີຍວ່າ ການເຕັ້ນມັນເປີດໂລກກວ້າງຫຼາຍເລີຍ ແບບ ກໍຄືຫຼາຍໆຄົນທີ່ອາດຈະເບິ່ງວ່າ ເອີຍ ການເຕັ້ນມັນບໍ່ໄດ້ຫຍັງດອກ ຫຼືພໍ່ແມ່ຫຼາຍໆຄົນອາດຈະຄິດວ່າ ເອີຍ ການເຕັ້ນກໍເສຍເວລາເລື້ອຍເປື່ອຍ ຢາກໃຫ້ຕັ້ງໃຈຮຽນຫາວຽກຫາງານ. ແຕ່ວ່າຄັນເອົາດ້ານ ເອົາດີນຳການເຕັ້ນ ມັນຈະພາເຮົາໄປໄກກວ່າທີ່ເຮົາຄິດໄດ້ອີກ. ກໍອັນນີ້ໄປຮອດລະດັບໃດ ໄປທ່ຽວຈັກກັບ ໄປແຂ່ງກັບຈັກປະເທດ ກໍນັບບໍ່ຖ້ວນລະ. ກໍຄື ຄັນເຮົາຕັ້ງໃຈເອົາດີກັບມັນອີ່ຫຼີ ມັນເປີດໂລກຂອງເຮົາໄດ້. ກໍຄິດວ່າຫຼາຍໆຄົນທີ່ໄດ້ຍິນ ຫຼືໄດ້ຮູ້ຈັກວ່າ ໂອ້ ພວກເຈົ້າໄດ້ໄປປະເທດນີ້ ໄປປະເທດນັ້ນ ຍ້ອນການເຕັ້ນນີ້ຫວ່າ. ຄືເຮົາບອກໄດ້ເລີຍວ່າເຮົາບໍ່ໄດ້ເສຍຈັກກີບເລີຍ ກໍຄືເຂົາເຈົ້າຈ່າຍທຸກຢ່າງໃຫ້ ໄປແຕ່ໂຕ ດ້ວຍການເຕັ້ນຊື່ໆ. ນັກເຕັ້ນກໍບໍ່ໄດ້ນ້ອຍໜ້າອາຊີບອື່ນ. ນີ້ກໍຢາກບອກ ຄິດວ່າຫຼາຍໆຄົນອາດຈະຍັງບໍ່ເຫັນຄວາມສຳຄັນຂອງມັນ. ບາງຄົນຕັ້ງໃຈຢູ່ ແຕ່ວ່າອາດຈະໄປບໍ່ເຖິງຝັນ ຄິດວ່າກໍອາດຈະເປັນຍ້ອນວ່າອາດຈະຕັ້ງເປົ້າໝາຍບໍ່ຖືກ ຫຼືວ່າພະຍາຍາມແກ້ບັນຫາບໍ່ຖືກຈຸດ. ຄິດວ່າຕົວນີ້ກໍຕ້ອງມາ ບາງຄົນຕ້ອງ ຄ້າຍໆຕ້ອງພິຈາລະນາຕົວເອງວ່າຕົວເອງເຮັດຫຍັງຢູ່ ຮອດໃສແລ້ວ ແລະ ເປົ້າໝາຍກັບສິ່ງທີ່ຕົວເອງຢູ່ປັດຈຸບັນມັນໄກສ່ຳໃດ. ແຕ່ວ່າຖາມວ່າມັນເປັນໄປໄດ້ບໍ່? ມັນເປັນໄປໄດ້. ຈາກໄທບ້ານດົງໂດກ ໄປຮອດສູ່ລອນດອນ Warner Brothers Studio ມັນເປັນໄປໄດ້. ໄດ້ມາຮູ້ຈັກກັນກໍຄິດວ່າກຽມ 2009 ເນາະ ແລ້ວກໍອັນນີ້ເພິ່ນກໍໄປແຂນຫັກກ່ອນ ແລ້ວໄປແຂ່ງ ແລ້ວກໍເລີຍແບບເປັນ ຊິເອົາໄປດີບໍ່ວ່າ ຄືລົມກັນພາຍໃນທີມເນາະ ຫຼາຍໆຄົນກໍແບບວ່າບໍ່ເຫັນດີວ່າ ເອີຍ ເຈົ້າຊິເອົາຄົນທີ່ແຂນຫັກໄປແຂ່ງກັນເຮັດຫຍັງ ເຊິ່ງເຈົ້າໂຕກໍບອກເອງວ່າ ເອີ ຂ້ອຍຂໍຖອນໂຕ ຂ້ອຍບໍ່ໄປດີກວ່າ ແຕ່ວ່າອັນນີ້ເຮົາ ດ້ວຍທີ່ວ່າເຮົາຄາດຫວັງນຳລາວຫຼາຍ ແລະ ເຮົາກໍຄິດວ່າ ເອີ ລາວໜ້າຈະເຊົາທັນ ເຊິ່ງຕອນນັ້ນກໍເຊົາຍັງບໍ່ດີຄັກ ແຕ່ວ່າເອົາເຟືອກອອກທັນ ເອົາໄປແຂ່ງ ແຕ່ວ່າມັນ ທີ່ຈິງມັນກໍອາດຈະເປັນການຈຸດເກີດບັນຫາໃນທີມ ແຕ່ວ່າມັນກໍຊິເປັນການເປີດກວ້າງໃນເລື່ອງຄວາມຄິດ ເພາະວ່າຫຼາຍໆຄົນແຕ່ກ່ອນອາດຈະບໍ່ກ້າເວົ້າ ບໍ່ກ້າແລກປ່ຽນຄຳເວົ້າ ຫຼືວ່າຄວາມໃນໃຈ ອັນນີ້ກໍເຮົາກໍພະຍາຍາມມາເປີດຄວາມໃນໃຈທຸກຄົນ ເພື່ອໃຫ້ປັບຄວາມເຂົ້າໃຈກັນ ກໍຄື ແລະ ຫຼັງຈາກນັ້ນກໍຄືມັນກໍຄ່ອນຂ້າງຈະລົງໂຕ ແຕ່ວ່າຍອມຮັບວ່າ ຊີລິວເປັນຄົນທີ່ໂລກສ່ວນໂຕສູງຫຼາຍ ຈົນແບບວ່າບາງເທື່ອເຮົາເອງທີ່ວ່າສະໜິດຫຼາຍ ບາງເທື່ອຄັນແຕ່ກີ້ເຮົາຈົນບໍ່ເຂົ້າໃຈ ໝໍນີ້ເປັນຫຍັງວະ ບາງເທື່ອເຮົາກໍແບບ ເອີ ຄືຊິຕ້ອງທຳໃຈ ຕ້ອງເປັນຈັ່ງຊີ້ແຫຼະ ແຕ່ເປັນຄົນທີ່ເຂົ້າໃຈຍາກຫຼາຍ ບາງເທື່ອກໍເອົາໃຈຍາກແຫຼະ ແຕ່ທີນະ ກໍດ້ວຍຄວາມສຳພັນທີ່ວ່າສະໜິດກັນຫຼາຍ ຄືຊິເປັນຄືນ້ອງຊາຍ ຊິເປັນຄືລູກ ຊິເປັນຄືໝູ່ ແລ້ວກໍຊິເປັນຄືລູກສິດ ແລ້ວກໍເປັນຂາຄູ່ໄດ້ ກໍຄືທຸກຢ່າງລວມກັນໄດ້ທຸກເລື່ອງ ຄືແຕ່ກ່ອນແມ່ນຢູ່ວ່າເຮົາອາດຈະຄຸກຄີເລື່ອງການເຕັ້ນ ແຕ່ວ່າທຸກມື້ນີ້ກໍບໍ່ໄດ້ລົມແຕ່ເລື່ອງການເຕັ້ນ ກໍຊິລົມເລື່ອງທົ່ວໄປ ເລື່ອງຊີວິດ ເລື່ອງມຸມມອງ ເລື່ອງເພງ ເລື່ອງຕ່າງໆ ເຊິ່ງທຸກມື້ນີ້ເຮົາຮູ້ສຶກວ່າ ຄວາມເຂົ້າໃຈຫຼັງຈາກຮູ້ຈັກກັນມາເປັນ 10 ກວ່າປີ ກໍເຮົາຊິຮູ້ສຶກວ່າ ມັນຮູ້ຈັກກັນດີຫຼາຍ ຈົນວ່າເຮົາຮູ້ສຶກວ່າ ເປັນສ່ວນໜຶ່ງຂອງຄອບຄົວໄປເລີຍ ຄືມີງານຫຍັງຕ່າງໆ ກໍຄືເປັນຄອບຄົວໄປເລີຍ ດຽວນີ້ ທຸກມື້ນີ້ກໍຄິດວ່າ ຖາມວ່າມັນຊິລະບຸບໍ່ໄດ້ວ່າເປັນຫຍັງກັນ ກໍຄິດວ່າມັນເປັນທຸກຢ່າງ ລາວເປັນທຸກຢ່າງ ກໍຄືເປັນຄົນໜຶ່ງທີ່ວ່າ ເຮົາຄິດຫາຕະຫຼອດ ເຮົາມີຫຍັງດີໆ ເຮົາຢາກແບ່ງປັນຫຍັງທີ່ມັນເປັນທີ່ ແລ້ວກໍແມ້ແຕ່ບົດຮຽນທີ່ເຮົາໄດ້ມາຈາກປະສົບການຊີວິດຕ່າງໆ ເຮົາກໍຢາກຖ່າຍທອດໃຫ້ນ້ອງ ແມ້ແຕ່ພາສາອັງກິດກໍສອນໃຫ້ນ້ອງ ແມ່ນ ທີ່ຈິງຖາມວ່າສອນແບບໃດ ກໍຄືນ້ອງລາວກໍບອກວ່າ ຂ້ອຍຢາກຮຽນພາສາອັງກິດ ຂ້ອຍຢາກເວົ້າເປັນ ເຮັດຈັ່ງໃດ ແລ້ວກໍຊິເອົາປຶ້ມໂນ້ດ ແລ້ວກໍມາຖາມແຕ່ລະມື້ ອັນນີ້ເວົ້າຈັ່ງໃດ ກໍມາຈົດແຕ່ລະຄຳ ແຕ່ລະຄຳ ຕໍ່ໄປແລ້ວກໍເປັນ sentence ແລ້ວກໍສອນໄປ ໄປເອງໄດ້ ຈົນລົມເອງໄດ້. ບໍ່ແມ່ນແຄ່ຮຽນພາສາອັງກິດນະ ແຕ່ວິທີການເຂົ້າສັງຄົມໃນແບບວ່າ international ນະ ວິທີການເຂົ້າຫາ ຫຼືວ່າລົມກັນຈັ່ງໃດ ແບບຄືໄດ້ຮຽນຮູ້ມາຈາກອ້າຍໝົດເລີຍ ເພາະວ່າກ່ອນໜ້ານີ້ຄືແບບເປັນຄົນແຄ່ເປັນເຕັ້ນ ໂດຍທີ່ແບບບໍ່ໄດ້ມີຄວາມຮູ້ທາງດ້ານທາງນອກ ບໍ່ໄດ້ເປັນຄົນທີ່ມີໂອກາດວ່າທາງດ້ານການສຶກສາ ຫຼືວ່າທາງດ້ານປະສົບການອອກໄປນອກຕ່າງປະເທດນະ ຄືອ້າຍນີ້ແບບ ຄືຫຼັງຈາກ 2008 ທີ່ເຮົາຮູ້ກັນ 2009 ຫຼັງຈາກທີ່ໄດ້ເຂົ້າໄປຮ່ວມງານກັນແຂ່ງ ໄດ້ເຈີກັນ 2009 ຫຼັງຈາກນັ້ນກໍໄດ້ມີໂອກາດເລີ່ມຊິໄດ້ໄປຕ່າງປະເທດຫຼາຍຂຶ້ນ. ໃນຊ່ວງແລກໆນັ້ນກໍແມ່ນເກືອບຊິແມ່ນໄປແຕ່ກັບອ້າຍເລີຍ ເພາະວ່າເຮົາເວົ້າພາສາອັງກິດບໍ່ໄດ້ ເຮົາບໍ່ເຄີຍອອກນອກຕ່າງປະເທດ ແລ້ວກໍໄປນຳກັນສອງຄົນ ເກືອບໄປເນາະ ໄປຈົນຮອດ ຄິດວ່າຈົນຮອດປີ 2013 ຕົວນິວຊີແລນ Red Bull ນິວຊີແລນເນາະ. ຕອນນັ້ນກໍຍັງເວົ້າບໍ່ແຂງ ແຕ່ວ່າແຕ່ເລີ່ມຕ້ອງໄດ້ໄປເອງ. ແຕ່ເລີ່ມຈົນຮອດປີ 2013 ຈຶ່ງເລີ່ມໄດ້ໄປເດີນທາງຄົນດຽວ. ຕອນ 2013 ເນາະ ໄປຜູ້ດຽວຄັ້ງແລກ. ຄັ້ງແລກ. ຂະໜາດໄປຮອດແຕ່ສະໜາມບິນກຸງເທບກໍຍັງຫຼົງທາງແລ້ວ ຕ້ອງໄປຕໍ່ຈີນ ແລ້ວກໍຕ້ອງໄປ. ແມ່ນໆໆ ຈື່ໄດ້ວ່າຖືອັນນະ ປຶ້ມລາວນະ Dictionary Dictionary ລາວ ຫົວສີຂຽວນະ. ຈົນໂທມາ ໄປຮອດກຸງເທບ ຈົນໂທມາແບບເຫື່ອແຕກ ແບບວ່າເກືອບຕົກຍົນ ບໍ່ຮູ້ຕ້ອງໄປທາງໃດ. ເຮົາກໍອີ່ຕົນນ້ອງ ເພາະວ່າເຮົາກໍ request ທາງທີມງານວ່າເຮົາຂໍໄປນຳພາໄດ້ບໍ່ ເຂົາເຈົ້າກໍບອກວ່າບໍ່ໄດ້ ຕ້ອງມີແຕ່ໃຫ້ຜູ້ດຽວໄປຊີ້ນະ. ກໍຫວັງວ່ານ້ອງຊິໄປຮອດຊີ້ນະ. ຢ້ານຫຼົງທາງອີ່ຫຼີ ຖືວ່າອັນນັ້ນປະສົບການ ເວລາເດີນທາງກໍຈົນໄດ້ບອກວ່າ ໂອເຄ ຕ້ອງຮູ້ຈັກເບິ່ງປ້າຍ ຕ້ອງຮູ້ຈັກອ່ານ. ແມ່ນໆ ຈິງແມ່ນຝຶກມາກ່ອນຊິອັນນະ ແລ່ນວີຊາ ຂັ້ນຕອນຈັ່ງໃດ ທີ່ກໍພາແລ່ນ ພາກອກຟອມ ຕ້ອງໄດ້ມາຮູ້ວິທີການເຮັດວີຊາເອງເນາະ ເຮັດວີຊາ ແລ້ວກະວິທີຂຶ້ນຍົນ ລົງຍົນ ອີ່ຫຍັງແບບທຸກຢ່າງນະ ຄືຮຽນຮູ້ຈາກອ້າຍໝົດເລີຍ. ບໍ່ແມ່ນແຕ່ກ່ຽວກັບການເຕັ້ນ ແຕ່ການໃຊ້ຊີວິດ ຈົນໄປຮອດໃບແຕ່ງງານເນາະ. Nigga, I got this.